ມາທຸກຄົນມາ ມື້ນີ້ເຂົ້າປຸ້ນແຈ່ວຂີງມື້ນີ້ ມາຈັດກັນມື້ນີ້ ມາຈັດກັນ. ຜັກຫຼາຍໆມື້ນີ້ ເບິ່ງນ້ຳແຈ່ວ ນ້ຳເຂົ້າປຸ້ນ. ໂອ້ ມີລູກໂດດອີກ ມີລູກໂດດລອຍອີກ. ມາ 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 ໄປ ດຽວໄປເບິ່ງຕອນກິນເລີຍ. ສະບາຍດີທຸກຄົນ ມາ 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 ເຂົ້າປຸ້ນແຈ່ວຂີງມື້ນີ້ນະ. ເບິ່ງນ້ຳ ເບິ່ງນ້ຳ ເຫັນບໍ່ ສີຄວາມ ເບິ່ງນ້ຳເຂັ້ມຂຸ້ນ ມີໝາກເຜັດລອຍອີກ. ໂອ້ ຕາຍມື້ນີ້ເດີ. ໂອ້ ພອກແຮງກໍບໍ່ໄດ້ ຢ້ານມັນເຫ່ຍ. ບໍ່ຫຼົ່ນບໍ່ວະ? ຫຼາຍໂພດ. ເອົາ ພໍດີ. ໂອ້ ມາ. ໂອ້ ບໍ່ໄດ້ກິນດົນແລ້ວເດ້ ເຂົ້າປຸ້ນອັນນີ້ ເຂົ້າປຸ້ນອັນນ່າ ນ້ຳແຈ່ວ. ໂອ້ ກິນເບິດວັນລະບາດນີ້. ມາ ມາ ກິນນຳກັນ. ຄັກໆໆ ຜັກກຳເຮົາກໍຫຼາຍມື້ນີ້ ມີບົວລະພາ ອັນນີ້ເປັນກະປິ ກະປິ ສະຫຼັດກອບໆເລີຍ. ຟັງສຽງ ຟັງສຽງ. ມາ ເອົາເລີຍເດີ. ລຸຍລະ ລຸຍລະ ຫິວເຂົ້າ ຫິວເຂົ້າ. ໂອ້ ຂໍຮຸບນ້ຳຈາກບ້ານກ່ອນໄໝ ນ້ຳມັນຄືຊິເຫ່ຍແລ້ວ. ຄັກໆເລີຍ ຄຳໃຫຍ່ໆເລີຍບັດນີ້ ບັດນີ້. ຢາກຕຳເລີຍເນາະ ກິນຍາກໜ້ອຍໜຶ່ງ ພຽງຄໍ. ມາ. ຫອມລາບເປັນເກີ ອຸ້ຍ ກະປິຈາກບ້ານ. ໂອ້ ເນື້ອເຜັດ ລູກໂດດ ລູກໂດດ. ເອົາ. ດົນໆໃຫ້ກິນເທື່ອໜຶ່ງ ເພາະວ່າມັນຫຼາຍຂັ້ນຕອນໂພດ. ໂຕສູງໂພດ ກິນຍາກໜ້ອຍໜຶ່ງທຸກຄົນ. ເລີ່ມເຜັດລະ. ຈວດຈາດໄດ້ຈັກໜ້ອຍໜຶ່ງ. ນ້ຳເຂັ້ມຂຸ້ນຂະໜາດ. ໂອ້ ນ້ຳຖ້ວມໝົດລະ ນ້ຳຫຼາຍເພີ້ນ. ຈ້ຳກິນຍາກ. ບົວລະພາກໍຢູ່ສວນຫຼັງບ້ານ ງາມໆ ເປັນຫຼາຍກິນຈົນບໍ່ທັນ. ເບິດແລ້ວ ຢ້ານບໍ່ເບິດວ່າເຖາະ ຫິວເຂົ້າ. ເກືອບເຂົ້າກັນຕາ. ກິນໄປນຳ ໄຫ້ໄປນຳ ເຜັດ ເຜັດແຈ່ວຂີງນີ້ກໍພໍແຮງລະ. ແຊບຄັກບໍ່ ທັງເຫື່ອທັງຫຍັງ. ໂອ້ ຮ້ອນທ້ອງວັບໆ ແຊບຫຼາຍ ຊິເບິດແລ້ວທຸກຄົນ ປານນັ້ນຢ້ານບໍ່ເບິດ ຫິວເຂົ້າ ຫິວເຂົ້າ. ໄປວິຊາ. ບໍ່ໄດ້ກິນດົນແລ້ວ ໂອ້ ແຊບເລີຍ. ເຜັດໆ ແຊບກະເພາະແດ່ຈັກໜ້ອຍໜຶ່ງ. ເຫື່ອກັບປານນະ. ຂໍໂທດຂໍອະໄພເດີທຸກຄົນເດີ ອັນໃດບໍ່ງາມຫູງາມຕາກໍໄດ້. ກິນແບບທຳມະຊາດເຮົາໂລດແຫຼະ. ເລືອດນີ້ ລວກໃສ່ບ້າງໝູ. ເຫັນຄັກບໍ່ບາດນີ້? ຊ່ວງນີ້ຄາວຽກແດ່ຈັກໜ້ອຍ ບໍ່ໄດ້ພາພີ່ພານ້ອງອອກໄປເບິ່ງບັນຍາກາດທາງນອກ. ເລີກວຽກມາກໍເນີ້ຍ ຖ່າຍຄລິບຢູ່ເຮືອນເລີຍ ບໍ່ໄດ້ໄປໃສ. ມື້ໃດມີໂອກາດດີໆ ຊິໄປຖ່າຍໃຫ້ເບິ່ງເດີ ຊິພາໄປທົວທາງນອກ. ແຊບຫຼາຍສະຫຼັດເຮົາ ຈົນເບິດ. ຊື້ຕະຫຼາດມາ ບໍ່ໄດ້ປູກອັນນີ້ນະ. ໃສ່ລະ ໂອ້ຍ ມັນເບິດລະ ຊິບໍ່ໄດ້ເອົາມາໂຕນຢູ່ນີ້. ແຊບໆ. ແໜ້ນລະເວີຍ. ເອົາ ດຽວມາເຕີມມັນກ່ອນທຸກຄົນ. ເບິດລະ ເຂົ້າປຸ້ນເຄິ່ງໂລ ກຳລັງຢາກກິນບໍ່ເບິດ. ຂໍເພີ່ມ ຂໍເພີ່ມອີກໜ້ອຍໜຶ່ງ. ເນາະ ມາລະເຂົ້າປຸ້ນ ຂໍເພີ່ມອີກຫົວໜຶ່ງ. ຄືວ່າແຊບໆ ບໍ່ໄດ້ກິນດົນລະ. ອ່ະ ພັກອີກຈັກໜ້ອຍໜຶ່ງຊະ ບໍ່ວ່າກັນເດ້. ຊິວ່າກິນຫຼາຍພຸ້ນແຫຼະເນາະ. ຢ່າລືມໃຫ້ກຳລັງໃຈເດີ ຢ່າລືມໃຫ້ກຳລັງໃຈກັນເດີ. ມັກກະກົດໄລເດີ ຖືກໃຈກະກົດແຊເດີ ແລະກະຢ່າລືມໄປກົດຕິດຕາມໃຫ້ເດີ ແລະທີ່ສຳຄັນເດີ ຢ່າລືມກົດກະດິ່ງ ເວລາມີຄລິບໃໝ່ມັນຊິໄປແຈ້ງເຕືອນເດີ. ຄົນໆໃຫ້ເຂົ້າກັນກ່ອນທຸກຄົນ. ໂອ້ ຍັດແບບແໜ້ນໆເລີຍມື້ນີ້ ແບບແໜ້ນໆ. ໂອ້ ມັນຊິເບິດແລ້ວຕົວນີ້ ຄິດວ່າມັນຊິເບິດລະ. ໂອ້ ຫິ້ງໂພດເດເນາະ. ມາ ໂດດຈະບ້າບໍ່? ພໍດີແໜ້ນ ເບິດຫົວນີ້ພໍດີແໜ້ນ ເພາະວ່າເຮົາກິນອັນນີ້ເນີ້ຍ ຕ້ອງໄດ້ກິນເອົາຫຼາຍໜຶ່ງ ເພາະວ່າມັນລົງໄວເດ້. ສຳລັບ ສຳລັບຂ້ອຍດອກ ສຳລັບເຮົານີ້ແຫຼະ ກິນຫຼາຍໜ້ອຍໜຶ່ງວ່າຊັ້ນ. ອີ່ມຄັກບໍ່ບາດນີ້? ໂອ້ ຊ້ຳກັນທຸກຄົນ ເບິດ ກ້ຽງເລີຍ. ໜ້າຈະລູກໂດດ ບໍ່ກ້າປານໃດ ເບິດໄປສອງສາມໝາກແລ້ວ. ນ້ຳແບບກ່ອນ. ອ້າວ ຝາກໄວ້ສ່ຳນີ້ເດີທຸກຄົນເດີ. ຢ່າລືມ ມັກກໍກົດໄລ້ ຖືກໃຈກໍກົດແຊໃຫ້ແດ່ເດີ. ແລະທີ່ສຳຄັນຄືວ່າລະ ຢ່າລືມກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໆໄປເນາະ. ເນາະ ຂໍລາທຸກຄົນໄປເທົ່ານີ້ລະ ຄລິບໜ້າເຈີກັນໃໝ່. ຂອບໃຈ ຂອບໃຈ.